ກັບສະບາຍດີພີ່ນ້ອງຊາວແຂວງຫຼວງນ້ຳທາ. ມື້ນີ້ເອົາຄວາມຮູ້ມາຝາກພີ່ຝາກນ້ອງ FC ທັງຫຼາຍຊາວແຂວງຫຼວງນ້ຳທາ, ລະຫັດໄປສະນີແຂວງຫຼວງນ້ຳທາ ແລະກະລະຫັດໄປສະນີໃນແຕ່ລະຕົວເມືອງ ຈະມີລາຍລະອຽດດັ່ງນີ້, ໄປຮັບຊົມກັນເລີຍ. ລະຫັດໄປສະນີແຂວງຫຼວງນ້ຳທາ, ຫ້ອງການໄປສະນີເມືອງນ້ຳທາ, ລະຫັດໄປສະນີແມ່ນ 03000. ລະຫັດໄປສະນີແຂວງຫຼວງນ້ຳທາ, ຫ້ອງການໄປສະນີເມືອງສິງ, ລະຫັດໄປສະນີແມ່ນ 03010. ລະຫັດໄປສະນີແຂວງຫຼວງນ້ຳທາ, ຫ້ອງການໄປສະນີເມືອງນາແລ, ລະຫັດໄປສະນີແມ່ນ 03020. ລະຫັດໄປສະນີແຂວງຫຼວງນ້ຳທາ, ຫ້ອງການໄປສະນີເມືອງວຽງພູຄາ, ລະຫັດໄປສະນີແມ່ນ 03030. ຫ້ອງການໄປສະນີແຂວງຫຼວງນ້ຳທາ, ຫ້ອງການໄປສະນີບໍ່ເຕັນ ເມືອງລອງ, ລະຫັດໄປສະນີແມ່ນ 03050. ລະຫັດໄປສະນີແຂວງຫຼວງນ້ຳທາ, ຫ້ອງການໄປສະນີເມືອງລອງ, ລະຫັດໄປສະນີແມ່ນ 03040. ສຳລັບລະຫັດໄປສະນີແຂວງຫຼວງນ້ຳທາ ໃນແຕ່ລະຕົວເມືອງກໍໄດ້ຈົບລົງພຽງເທົ່ານີ້. ຫວັງວ່າຄົງຈະເປັນປະໂຫຍດກັບທ່ານ FC ທັງຫຼາຍ. ຕໍ່ມາພີ່ນ້ອງ, ລະຫັດໄປສະນີແຂວງບໍ່ແກ້ວ ໃນແຕ່ລະຕົວເມືອງ, ລະຫັດໄປສະນີແຂວງບໍ່ແກ້ວກະຈະໄດ້ມາບອກ ມາໃຫ້ຄວາມຮູ້ແກ່ພີ່ນ້ອງຜູ້ທີ່ຮັບເຄື່ອງ, ຝາກເຄື່ອງ ຫຼື ສ້າງລາຍໄດ້ຕ່າງໆຈາກບົນໂລກໂຊຊຽວ. ໄປຮັບຊົມກັນເລີຍພີ່ນ້ອງ. ລະຫັດໄປສະນີແຂວງບໍ່ແກ້ວ, ຫ້ອງການໄປສະນີເມືອງຫ້ວຍຊາຍ, ລະຫັດໄປສະນີແມ່ນ 05000. ລະຫັດໄປສະນີແຂວງບໍ່ແກ້ວ, ຫ້ອງການໄປສະນີເມືອງຕົ້ນເຜິ້ງ, ລະຫັດໄປສະນີແມ່ນ 05010. ລະຫັດໄປສະນີແຂວງບໍ່ແກ້ວ, ຫ້ອງການໄປສະນີເມືອງເໝິງ, ລະຫັດໄປສະນີ 05020. ລະຫັດໄປສະນີແຂວງບໍ່ແກ້ວ, ຫ້ອງການໄປສະນີເມືອງປາກທາ, ລະຫັດໄປສະນີແມ່ນ 05030. ລະຫັດໄປສະນີແຂວງບໍ່ແກ້ວ, ຫ້ອງການໄປສະນີເມືອງຜາອຸດົມ, ລະຫັດໄປສະນີແມ່ນ 05040. ລະຫັດໄປສະນີແຂວງບໍ່ແກ້ວ, ຫ້ອງການໄປສະນີເຂດພັດທະນານ້ຳໂຍ້, ລະຫັດໄປສະນີແມ່ນ 05050. ສຳລັບລະຫັດໄປສະນີແຂວງບໍ່ແກ້ວ ແລະ ແຂວງຫຼວງນ້ຳທາ ກໍໄດ້ຈົບລົງພຽງເທົ່ານີ້. ຫວັງວ່າຄົງຈະເປັນປະໂຫຍດກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ ແລະ ຊອກຫາຂໍ້ມູນ ເພື່ອໄປນຳໃຊ້ໃນການສົ່ງເຄື່ອງ, ຮັບເຄື່ອງ ແລະ ຜູ້ທີ່ສ້າງລາຍໄດ້ຈາກເຟສບຸກ ແລະ ຢູທູບ ກໍສາມາດນຳເອົາລະຫັດໄປສະນີ ແລະ ສະວິບໂຄດຂອງທະນາຄານໄປໃຊ້ ເພື່ອຈະຮັບເງິນຈາກຕ່າງປະເທດ. ຖ້າຫາກທ່ານເຫັນວ່າຄລິບນີ້ດີມີປະໂຫຍດ, ຝາກກົດໄລ, ຝາກກົດແຊ, ຝາກກົດຕິດຕາມດ້ວຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.